ສຳບາຍດີພີ່ນ້ອງ ສຳບາຍດີ. ມື້ນີ້ບ່າວສິງຈະພາພີ່ນ້ອງໄປຊົມແຄມຂອງເນາະ ຫຼືວ່າໄປຊົມສວນເຈົ້າອະນຸວົງຕອນແລງຈັ່ງຊີ້ເນາະ ເປັນຈັ່ງໃດເນາະ. ຄຳເຕືອນສຳລັບຄລິບນີ້ແມ່ນ ຖ້າໃຜທີ່ເຄີຍໄດ້ໄປແລ້ວແມ່ນບໍ່ເບິ່ງກໍໄດ້ເນາະ ບໍ່ເຂົ້າມາເບິ່ງກໍໄດ້ ກົດອອກໄປເລີຍ. ຖ້າໃຜຍັງບໍ່ເຄີຍໄດ້ເຂົ້າມາເບິ່ງ ແມ່ນເບິ່ງຄລິບນີ້ຈະຮູ້ທຸກສິ່ງທຸກຢ່າງທີ່ຢູ່ໃນແຄມຂອງເນາະ. ພາບບັນຍາກາດເປັນຈັ່ງໃດ ຫຼືວ່າເຂົາຂາຍອີ່ຫຍັງແດ່ ຫຼືວ່າເຂົາມີກິດຈະກຳຫຍັງແດ່ຢູ່ໃນແຄມຂອງ ຫຼືວ່າສວນເຈົ້າອະນຸວົງເນາະ ຢູ່ໃນນະຄອນຫຼວງວຽງຈັນ. ເຂົ້າມາແລ້ວກໍຢ່າລືມພີ່ນ້ອງ ກົດໄລ ກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ ເພື່ອເຮັດຄລິບໃໝ່ໆຈະໄດ້ແຈ້ງເຕືອນເດີ ກົດກະດິ່ງພ້ອມ. ເຮົາໄປເບິ່ງກັນເດີເນາະ. ແລ້ວແລ້ວຂ້ອຍກໍມາຮອດແຄມຂອງພີ່ນ້ອງ ມາຮອດແລ້ວ. ມື້ນີ້ຝົນຄືກັບວ່າຊິຕົກນີ້ແຫຼະ ແຕ່ກໍມີຄົນມາຫຼາຍຢູ່. ເບິ່ງລົດ ທາງນີ້ລົດຈັກ. ຫຼັງຈາກຈອດລົດລະ ໄປເອົາປີ້ລົດລະ ນີ້ຊິພາພີ່ນ້ອງຊົມບັນຍາກາດ ເບິ່ງເປັນຈັ່ງໃດ ວ່າມີຫຍັງແດ່ ມີຮ້ານອາຫານບໍ່ ມີຄົນມາຫຼາຍສ່ຳໃດ ຫຼືວ່າມີເຂົາຂາຍຫຍັງແດ່ ຢູ່ວັງສວນເຈົ້ານີ້ເນາະ. ໃຜເຂົ້າມາແລ້ວກໍຢ່າລືມພີ່ນ້ອງ ກົດໄລ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້ກັນເນາະ ກັບຊ່ອງບ່າວລາວບ້ານນອກ. ຕອນນີ້ຂ້ອຍຍັງຢູ່ນະຄອນຫຼວງວຽງຈັນ ດຽວອີກເດືອນໜຶ່ງ ຫຼືວ່າຍັງອີກສັກມື້ໜຶ່ງ ຂ້ອຍຊິເມືອບ້ານ ແລ້ວຊິໄດ້ເຮັດຄລິບກ່ຽວກັບການໄປມາຫາສູ່ບ້ານນອກໃຫ້ພີ່ນ້ອງເບິ່ງ. ມື້ນີ້ແມ່ນພາພີ່ນ້ອງມາຊົມບັນຍາກາດຢູ່ແຄມຂອງວ່າເປັນຈັ່ງໃດ. ດຽວເຮົາໄປເບິ່ງກັນເລີຍເນາະ. ນີ້ພີ່ນ້ອງ ພາບບັນຍາກາດ ຄົນຫຼາຍລະ ແຕ່ວ່າຍັງບໍ່ຮອດໂມງປິດເສັ້ນທາງ ເຂົາເລີຍຍັງບໍ່ໃຫ້ປິດ ເລີຍຍັງມີລົດແລ່ນຢູ່ຄືເກົ່າ. ແຕ່ເບິ່ງຝົນຄືຊິຕົກນີ້ ຕາເວັນຍັງບໍ່ຕົກດອກນີ້ນະ ຕາເວັນຍັງບໍ່ລັບຂອບຟ້າດອກ ແຕ່ວ່າມີຄົນມາຫຼາຍແລ້ວນີ້ ລົດແດ່ ມີລົດແດ່. ດຽວຈັກໜ່ອຍເພິ່ນ ຕອນນີ້ຈັກໂມງ? ຕອນນີ້ປະມານ 5 ໂມງເຄິ່ງ ປະມານ 6 ໂມງ ປະມານ 6 ໂມງເຄິ່ງ ຫຼື 6 ໂມງ ເພິ່ນຊິປິດເສັ້ນທາງນີ້. ດຽວຈະມີຄົນມາຫຼິ້ນຕາມເສັ້ນທາງນີ້ຫຼາຍ ແຕ່ຕອນນີ້ກໍມີຄົນມາຢູ່ ແຕ່ວ່າບໍ່ເຫັນຫຼາຍປານໃດ. ເບິ່ງອັນນັ້ນແມ່ນເຈົ້າອະນຸວົງເນາະ ຮູບປັ້ນເຈົ້າອະນຸວົງ. ເບິ່ງຄົນກາບໄຫວ້ ແລ້ວກະຂາຍດອກໄມ້ ບໍລິການດອກໄມ້ ເພື່ອໃຫ້ນັກທ່ອງທ່ຽວ ຫຼືວ່າໃຫ້ຜູ້ຄົນທີ່ມາຢ້ຽມຊົມກາບໄຫວ້. ນີ້ ຄົນນີ້ຫຼາຍເຕັມແຕ່ລະມື້. ເບິ່ງຈັກໜ່ອຍເພິ່ນປິດເສັ້ນທາງນີ້ບໍ່ໃຫ້ລົດທ່ຽວ ແລ້ວຄົນຈະລົງໄປຍ່າງຢູ່ນີ້ເຕັມ. ມີທັງຄົນຂີ່ລົດຖີບ ຄົນແລ່ນ ຄົນຂີ່ຫຍັງກໍມີໝົດເຕັມເລີຍ. ບໍ່ວ່າຈະເປັນຄົນລາວ ຄົນຕ່າງປະເທດ ມາອອກກຳລັງກາຍຢູ່ນີ້ເນາະ. ອັນນີ້ກໍຍັງເປັນໂຊນເພິ່ນເຮັດໃຫ້ຂາຍເຄື່ອງຄືເກົ່າ. ນີ້ ອັນນີ້ຄົນຈີນຕິ ສາມຄົນນີ້ຄົນຈີນ. ອັນນີ້ຄົນລາວ ອັນນີ້ ອັນນີ້ເພິ່ນເຮັດແຫຼ່ງຊົມວິວ ເປັນບ່ອນອັນນັ້ນ ເຮັດເປັນນ້ຳຕົກຕົວນີ້ເນາະ. ເພິ່ນປ້ຳເອົານ້ຳຂອງຕິບໍ ຫຼືຈັ່ງໃດ ມາເຮັດເປັນບ່ອນນ້ຳຕົກຢູ່ນີ້. ຕົວນີ້ແມ່ນເຮືອນ ຕົວນີ້ແມ່ນເປັນຮ້ານ ເພິ່ນເຮັດເປັນລັອກເປັນລັອກ ແລ້ວກໍໄວ້ໃຫ້ຄົນພໍ່ຄ້າແມ່ຄ້າມາເຊົ່າຂາຍເຄື່ອງເນາະ. ມີທັງຂາຍໂທລະສັບ ຂາຍເຄື່ອງ ທຸກສິ່ງທຸກຢ່າງ ຄືວ່າມີທຸກສິ່ງທຸກຢ່າງຢູ່ຕາມທ້ອງຕະຫຼາດຢູ່ນີ້. ຊົງເສື້ອ ແຖວນີ້ນະ ມີທຸກ ນີ້ຫຼາຍບໍ່? ເພິ່ນເຮັດໃຫ້ພໍ່ຄ້າແມ່ຄ້າມາເຊົ່າຢູ່ນີ້. ມີທັງຮ້ານອາຫານ ມີທັງຫ້ອງບໍລິການ ຫ້ອງນ້ຳ ມີຂາຍເຄື່ອງທຸກສິ່ງທຸກຢ່າງ. ດຽວຈະພາໄປເບິ່ງອີກທາງໜຶ່ງ ແບບເພິ່ນບໍ່ເຮັດເປັນເຮືອນ ເພິ່ນເຮັດເປັນລັອກເປັນລັອກໄວ້ໃຫ້ພວກພໍ່ຄ້າແມ່ຄ້າເຊົ່າ ແຕ່ທາງນັ້ນເພິ່ນຊິເປີດຫຼືບໍ່ກໍຍັງບໍ່ຮູ້ເນາະ. ແຖວນີ້ເພິ່ນຍັງບໍ່ເຊົ່າໝົດເລີຍ ຄົນບໍ່ມັກມາຍ່າງຫຼາຍປານໃດ ແຕ່ວ່າທາງນັ້ນຄົນຈະມາຍ່າງຫຼາຍເດ້ທາງນັ້ນ. ພາບບັນຍາກາດແຄມຂອງ ສຳລັບໃຜທີ່ຍັງບໍ່ເຄີຍໄດ້ມາເນາະ ເບິ່ງໂລດ ຈັ່ງຊີ້ແຫຼະ ແຄມຂອງ ຫຼືວ່າສວນເຈົ້າເນາະ. ຕາມເສັ້ນທາງມີລົດແລ່ນ ເພິ່ນຍັງບໍ່ໄດ້ລົງໄປແລ່ນ. ເບິ່ງຈັກໜ່ອຍເຂົາປິດ ບໍ່ມີລົດແລ່ນແລ້ວ ຈະມີຄົນຂີ່ລົດຖີບ ຫຼືແລ່ນອອກກຳລັງກາຍຢູ່ຕາມເສັ້ນທາງຫຼາຍເດ້. ແຕ່ຕອນນີ້ເພິ່ນຍັງແລ່ນຕາມຟຸດບາດນີ້ແຫຼະ ລົດຍັງແລ່ນຢູ່ ເພິ່ນຍັງບໍ່ທັນປິດນີ້. ຮ້ານຂາຍເກີບ ຂາຍເຄື່ອງອີ່ຫຍັງຢູ່ນີ້ ທັງເຄື່ອງມືສອງ ເຄື່ອງຂອງແທ້ມີຄົບຢູ່ນີ້ເລີຍ. ໃຜຕ້ອງການມາກໍມາຊື້ໂລດ. ເພິ່ນເຮັດເປັນລັອກ ເປັນລັອກຍາວ ເປັນລັອກປະມານ 3 ແມັດ 4 ແມັດ ເພື່ອໃຫ້ພໍ່ຄ້າແມ່ຄ້າມາເຊົ່າ ແລ້ວກໍເພິ່ນກໍເອົາຄ່າເຊົ່ານຳ ເພື່ອນັ້ນເນາະ. ມີຮ້ານອາຫານເດ້ພີ່ນ້ອງ ເບິ່ງຈັກໜ່ອຍ ເບິ່ງຮ້ານອາຫານເຂົາເປີດ ຊິຖ່າຍໃຫ້ເບິ່ງ ຈັກໜ່ອຍຮ້ານອາຫານເຂົາເປີດ ຊິຖ່າຍໃຫ້ເບິ່ງ. ແຕ່ຕອນນີ້ຮ້ານອາຫານເພິ່ນປິດ ຍັງບໍ່ທັນເປີດ ຫາກໍ 5 ໂມງເຄິ່ງຕອນນີ້ເນາະ. ເສັ້ນທາງກໍຍັງບໍ່ທັນໄດ້ປິດຊ້ຳ ເພິ່ນເລີຍບໍ່ໃຫ້ເປີດ. ດຽວມື້ນີ້ຈະພາເລາະໃຫ້ໝົດໃຫ້ທົ່ວເລີຍ. ສຳລັບໃຜທີ່ຍັງບໍ່ເຄີຍໄດ້ມາຈັກເທື່ອ ເບິ່ງຄລິບນີ້ຈະຮູ້ເລີຍວ່າແຄມຂອງເພິ່ນເຮັດຫຍັງແດ່ ເພິ່ນຂາຍຫຍັງແດ່. ແຄມຂອງ ຫຼືວ່າສວນເຈົ້າເນາະ ຢູ່ນະຄອນຫຼວງວຽງຈັນ. ເນາະ ມີຮ້ານອາຫານ ໂຕນີ້ແມ່ນຮ້ານອາຫານ. ສຳລັບທາງນັ້ນແມ່ນຝັ່ງໄທເດີ ທາງນັ້ນເນາະ. ສຳລັບຟາກນ້ຳຂອງທາງນັ້ນແມ່ນຝັ່ງໄທ ຟາກນ້ຳຂອງທາງນີ້ແມ່ນຝັ່ງລາວ. ອັນໂຕເຫັນຕຶກຢູ່ນັ້ນແມ່ນ ໂຕນັ້ນກໍແມ່ນຝັ່ງລາວຄືກັນ. ສຳລັບຝັ່ງໄທແມ່ນທາງນັ້ນ ເຫັນບໍ່? ຈະເຫັນເສົາໂທລະສັບຢູ່ທາງນັ້ນ ອັນນັ້ນແມ່ນເສົາໂທລະສັບຂອງໄທໂຕນັ້ນ. ຄັນເຮົາໃຊ້ລະເບີໄທກໍໄລ່ສັນຍານຄືກັນໂຕນັ້ນ. ອັນນັ້ນຝັ່ງໄທ ອັນນັ້ນໜອງຄາຍຕິເພິ່ນວ່ານະ ກໍບໍ່ຮູ້ຄືກັນ ບໍ່ເຄີຍໄດ້ໄປເນາະ. ເປັນແນວໃດກໍສະບາຍດີ ຫຼືວ່າສະຫວັດດີພີ່ນ້ອງທາງຝັ່ງໄທເດີເນາະ. ນີ້ ໂຕນີ້ຮ້ານອາຫານລະບຽງ ລະບຽງແຄມຂອງໂຕນີ້. ແຕ່ຈັກໜ່ອຍມີລູກຄ້າເຂົ້າໄປກິນເດ້ ຂຶ້ນໄປ ແຕ່ກໍບໍ່ມີຫຼາຍດອກ ທຳມະດາ ໂຕນີ້ບໍ່ມີລູກຄ້າຫຼາຍປານໃດ. ສຳລັບໂຊນນີ້ ໂຊນນີ້ກໍແມ່ນໂຊນເພິ່ນເຮັດຂາຍເຄື່ອງຄືກັນ ເພິ່ນເຮັດແບ່ງລັອກຂາຍຄືກັບໂຕຢູ່ລຸ່ມເມື່ອກີ້ ຄືກັບໂຕນັ້ນເນາະ. ໂຕນີ້ເພິ່ນກໍເຮັດຄືກັນ ເພິ່ນກໍເຮັດຂາຍເຄື່ອງຄືກັນ ໂຕນີ້ເຮັດເປັນລັອກເປັນລັອກໃຫ້ພໍ່ຄ້າແມ່ຄ້າເຊົ່າຄືກັນ ໂຕນີ້ກໍຄືດຽວກັນ. ນີ້ມີຄົນມາເລີນມາທ່ຽວຫຼາຍເດ້ ເພິ່ນຈັ່ງເຮັດຂາຍເຄື່ອງຫຼາຍນະ. ແລ້ວກໍລູກຄ້າກໍຊື້ເຄື່ອງ ພໍ່ຄ້າແມ່ຄ້າກໍມາເຊົ່າ ພວກທີ່ເຂົາເຮັດໃຫ້ເຊົ່ານີ້ ກໍເລີຍເຮັດໃຫ້ຄົນມາທີ່ນີ້ຫຼາຍ ເພື່ອມາຊື້ເຄື່ອງ ເພາະວ່າມີທຸກສິ່ງທຸກຢ່າງເດ້ ທີ່ຕ້ອງການນະ ຖ້າຢາກຊື້ນະ. ທາງນັ້ນແມ່ນຝັ່ງໄທ ທາງນັ້ນໜອງຄາຍ. ເພິ່ນຍັງບໍ່ທັນໄດ້ປິດອີກ ເພິ່ນຍັງບໍ່ທັນປິດອີກຕອນນີ້. ນີ້ເກືອບຈະ 6 ໂມງແລ້ວ ເພິ່ນຍັງບໍ່ປິດທາງອີກ. ນີ້ກະເຮັດເປັນລັອກໃຫ້ພໍ່ຄ້າແມ່ຄ້າເຊົ່າ. ໂຕນີ້ກໍຄືກັນ ໂຕນີ້ກໍຄືກັນ ເຮັດເປັນລັອກໃຫ້ພໍ່ຄ້າແມ່ຄ້າເຊົ່າຄືກັນ. ແລ້ວກໍມີຮ້ານອາຫານຢູ່ຂ້າງ. ໂຕນັ້ນແມ່ນນ້ຳຕົກ ເພິ່ນປ້ຳເອົາຢູ່ໃສມາ ເພິ່ນນ້ຳຕົກທຽມ ເພິ່ນເຮັດເອົາ. ມີທັງຮ້ານອາຫານ ມີທັງເຄື່ອງກິນ ເຄື່ອງດື່ມທຸກຊະນິດຢູ່ບ່ອນສວນເຈົ້ານີ້ເນາະ. ທາງນັ້ນ ສ່ວນທາງນັ້ນຝັ່ງໄທ ນີ້ ເພິ່ນຈັດໂຕະຢູ່ຕາມແຄມໂຕນີ້ໃຫ້ຄົນກິນຫຼາຍ ແຕ່ເພິ່ນຍັງບໍ່ມີໃຜມາກິນດອກ. ເປັນຈັ່ງໃດພີ່ນ້ອງ ຄົນຫຼາຍບໍ່? ແຕ່ມື້ນີ້ເບິ່ງຄືກັບຝົນຈະຕົກ ຄົນກໍເລີຍບໍ່ມາປານໃດ ທຳມະດາ. ສ່ວນທາງນັ້ນແມ່ນເປັນບ່ອນຂາຍເຄື່ອງຄືກັນ. ດຽວຈັກໜ່ອຍຈະພາທ່ຽວຢູ່ຝ່າຍຊ້າຍເນາະ. ຕອນນີ້ເຮົາຍ່າງຕ່າວຂຶ້ນ ຍ່າງຂຶ້ນໄປທາງຕາເວັນຕົກເລີຍ ຈະເປັນຝ່າຍຂວາເນາະ ເປັນຝ່າຍຂວາ ແມ່ນຍັງບໍ່ເຄີຍ ຍັງບໍ່ເຫັນໄດ້ພາຊົມ. ຈັກໜ່ອຍຊິພາຊົມທາງນັ້ນ. ມື້ນີ້ພາຊົມຝ່າຍຊ້າຍ ແລ້ວກະຕາມເສັ້ນທາງໄປກ່ອນວ່າມີເປັນຈັ່ງໃດເນາະ ສຳລັບໃຜທີ່ຍັງບໍ່ເຄີຍໄດ້ມາຈັກເທື່ອເດີ. ຄົນມີທຸກຊະນິດເລີຍ ຄົນດຳ ຄົນຂາວ ຄົນງາມ ຄົນຮ້າຍ ຄົບຢູ່ແຄມຂອງ ຄົນຕ່າງປະເທດ ຄົນລາວ ຄົບເລີຍ. ສຸດແລ້ວພີ່ນ້ອງ ອັນບ່ອນຂາຍເຄື່ອງນະ ບ່ອນເພິ່ນເຮັດໂຈະ ເຮັດໂຊນຂາຍເຄື່ອງຢູ່ຝ່າຍຊ້າຍ ມັນສຸດຈັ່ງຊີ້ເດ້. ສຳລັບທາງນັ້ນ ອັນຝັ່ງໄທ ອັນນັ້ນແມ່ນເຮືອນຂອງປະເທດໄທເນາະ. ແລ້ວກະອັນນີ້ເປັນບ່ອນຍ່າງຫຼິ້ນ ບ່ອນຍ່າງຫຼິ້ນເພິ່ນໂຕນີ້. ປະເທດໄທ ໄທກໍໜ້າຈະມີຈັ່ງຊີ້ແບບນີ້ຕິ ແຕ່ວ່າຈັ່ງໃດມັນໄກເກີນເລີຍບໍ່ເຫັນ ປະມານກິໂລໜຶ່ງຕິ ອັນລະຫວ່າງຫ້າງນ້ຳຂອງກັບບ່ອນນີ້ເນາະ ບ່ອນເຮົາຫຼິ້ນກັບປະເທດໄທທາງນັ້ນ. ຄົນມາອອກກຳລັງກາຍ ປົກກະຕິເຂົາຈະມາເຕັ້ນຢູ່ນີ້ເດ້ ແຕ່ເປັນຈັ່ງໃດມື້ນີ້ເຂົາຄືບໍ່ເຕັ້ນ ເປັນເຕັ້ນອອກກຳລັງກາຍຢູ່ນີ້ນະ ເພິ່ນກຳລັງຈັດຢູ່ບໍ? ເພິ່ນກຳລັງຈັດຕູ້ຈັດອີ່ຫຍັງຢູ່ນີ້ ເບິ່ງຈັກໜ້ອຍເພິ່ນເຕັ້ນແລ້ວ ເຕັ້ນອາໂຣບິກ ເຕັ້ນອີ່ຫຍັງ ອອກກຳລັງກາຍແຖວນີ້ ຈັກໜ້ອຍຊິມາຖ່າຍພາບໃຫ້ເບິ່ງ. ແຕ່ຕອນນີ້ເຂົາຍັງບໍ່ທັນເຕັ້ນຕິ ລົດຍັງບໍ່ທັນປິດຊ້ຳນີ້ ເສັ້ນທາງຍັງບໍ່ທັນປິດຊ້ຳ ເພິ່ນເລີຍບໍ່ໃຫ້ນະ ທາງຍັງບໍ່ທັນປິດຊ້ຳ ເພິ່ນເລີຍບໍ່ໃຫ້ຈັດ. ຢູ່ນີ້ເພິ່ນຈະຈັດບ່ອນເຕັ້ນ ເຮັດເຕັ້ນເປັນແບບວ່າຊວນໃຫ້ຄົນມາເຕັ້ນ ແລ້ວກໍເຮົາກໍບໍລິຈາກໃຫ້ເຂົາ ແບບຄ່າເຂົາພາເຕັ້ນໃຫ້ເທົ່າໃດເທົ່າໃດ 1000 ກີບບໍ 2000 3000 ຕາມນ້ຳໃຈ. ເພິ່ນຈະພາເຕັ້ນເປັນຊົ່ວໂມງພຸ້ນເດ້ ຢູ່ນີ້ເດ້ ຢູ່ເລີນໂຕນີ້ເດ້. ດຽວຈັກໜ້ອຍຊິມາເບິ່ງ ຊິພາມາເບິ່ງວ່າເພິ່ນເຕັ້ນເປັນຈັ່ງໃດເນາະ ເຕັ້ນອອກກຳລັງກາຍນີ້ນະ ເພິ່ນພາເຕັ້ນ ຈັກໜ້ອຍຊິພາມາເບິ່ງ. ພີ່ນ້ອງ ຈະພາມາເບິ່ງລົດຂອງພວກທີ່ມາທ່ຽວສວນເຈົ້າອະນຸວົງ ຫຼືແຄມຂອງເນາະ ມາເບິ່ງລົດນີ້ ລົດຫຼາຍພີ່ນ້ອງ ຕ້ອງພໍຄົນຈຶ່ງວ່າຫຼາຍ. ເບິ່ງບ່ອນຈອດລົດ ລົດນີ້ໄດ້ສາມແຖວເຕັມເລີຍ ເຫັນບໍ່? ລົດອັນນີ້ເປັນລົດຂອງຄົນມາທ່ຽວ ລົດຈັກຂອງຄົນມາທ່ຽວ. ນີ້ຈັກໜ້ອຍເພິ່ນຊິເອົາ ນີ້ຈັກໜ້ອຍເພິ່ນຊິປິດເສັ້ນທາງເນາະ ຕົວນີ້ນະ ເພິ່ນກຳລັງປິດເສັ້ນທາງຕົວນີ້. ເບິ່ງເພິ່ນປິດຈັກໂມງ ເບິ່ງ 6 ໂມງ 18 ໂມງ ຫຼື 6 ໂມງເພິ່ນປິດ. ເບິ່ງເພິ່ນເອົາເຊືອກຂັ້ນບໍ່ໃຫ້ລົດໄປລະ. ຍັງໃຫ້ແຕ່ພວກນີ້ໄປຊ້ຳຊະແລ້ວຊິ ເພິ່ນຈະບໍ່ຍັງໃຫ້ໄປລະ ເພິ່ນກຳລັງປິດເສັ້ນທາງຕົວນີ້. ດຽວຈັກໜ້ອຍເພິ່ນປິດແລ້ວ ຄົນຈະແລ່ນຕາມເສັ້ນທາງນີ້ຫຼາຍ ດຽວຈະພາໄປເບິ່ງເນາະ. ນີ້ແມ່ນລົດຂອງຄົນມາທ່ຽວ ນີ້ແມ່ນລົດຂອງຄົນທີ່ມາທ່ຽວ ທ່ຽວຢູ່ສວນເຈົ້າ ຫຼາຍພີ່ນ້ອງ ຫຼາຍຮ້ອຍຄັນ. ແຕ່ພຸ້ນຫຼາຍ ຫຼາຍເຕີບຄົນ. ຄິດເບິ່ງຄັນໜຶ່ງມາ ບາງຄົນກໍ ຄັນໜຶ່ງກໍມາສອງຄົນ ມາເປັນຄູ່ເນາະ ບາງຄົນກໍມາຄົນດຽວ. ນີ້ກໍໄດ້ຄືກັນນະ ຄົນມາຫຼິ້ນມາຊົມຕາມເສັ້ນທາງແຕ່ລະມື້ເນາະ. ເບິ່ງມື້ນີ້ຄືເບິ່ງທ້ອງຟ້າຄືກໍຊິຝົນຕົກນີ້ ແຕ່ກໍຄົນມາຫຼາຍຄືເກົ່າ. ພວກຜູ້ບ່າວຜູ້ສາວເພິ່ນມາຫຼິ້ນ ຢ່າງອອກກຳລັງກາຍຫຼິ້ນ ຢູ່ຕາມສວນເຈົ້າເນາະ ຫຼືວ່າແຄມຂອງຂອງນະຄອນຫຼວງວຽງຈັນ. ລົດທີ່ຈອດຕາມເສັ້ນທາງຕົວນີ້ເພິ່ນຈະໄລ່ໃຫ້ໜີໝົດແຫຼະ ບໍ່ໃຫ້ຢູ່ຕາມເສັ້ນທາງນີ້ແຫຼະ ເພາະວ່າມັນເກະກະພວກທີ່ອອກກຳລັງກາຍເນາະ ເກະກະຜູ້ຄົນເນາະ. ຮອດ 8 ໂມງ ຮອດ 6 ໂມງຂຶ້ນໄປແລ້ວ ເພິ່ນຈະບໍ່ໃຫ້ມີລົດມາແລ່ນ ແລ້ວກໍບໍ່ໃຫ້ລົດຈອດຕາມເສັ້ນທາງອີກຕໍ່ໄປ. ເອົາລະພີ່ນ້ອງ ມື້ນີ້ຈະພາມາຊົມທາງຝັ່ງຂວາເນາະ ເວລາເຮົາຍ່າງມາທາງຕາເວັນຕົກຈະເປັນຝັ່ງຂວາ. ຕົວນີ້ເພິ່ນຈະເຮັດເປັນໂຊນ ແຕ່ເພິ່ນຈະບໍ່ໄດ້ເຮັດເປັນເຮືອນເປັນອັນນັ້ນໃຫ້ເຊົ່າເນາະ. ອັນນີ້ເພິ່ນເຮັດເປັນໂຊນຊື່ໆນີ້ເນາະ ເປັນໂຊນໃຜໂຊນມັນໃຫ້ເຊົ່າເປັນໂຊນຊື່ໆ. ນີ້ ອັນນີ້ມີຮອດຂາຍອີ່ຫຍັງ ຂາຍຊີ້ນປີ້ງບໍ ອີ່ຫຍັງ ໄກ່ເນາະ ຊີ້ນປີ້ງ ຊີ້ນໄກ່ເນາະ ຕົວນີ້ເນາະ. ແລ້ວກໍມີຮອດຂາຍນ້ຳປັ່ນ ຂາຍນ້ຳໝາກໄມ້ ຕົວນີ້ຂາຍອີ່ຫຍັງ? ຂາຍໄກ່ທອດ ຂາຍສົ້ມກໍມີ. ຄົນມາຫຼາຍເດ້ ເຂົາມາຂາຍທຸກສິ່ງທຸກຢ່າງ ຂາຍຊົງເສື້ອ ສຸດເລີຍຊົງເສື້ອນີ້. ແຕ່ສ່ວນຫຼາຍຈະເປັນຄົນຫວຽດນັ້ນແຫຼະ ຊົງເສື້ອນີ້ ສ່ວນຫຼາຍຈະເປັນຮ້ານຂອງຄົນຫວຽດ. ມີຂາຍເຄື່ອງສຳອາງ ມາຊົມຮ້ານຂາຍໂທລະສັບ ຂາຍເຄສໂທລະສັບຕົວນີ້. ເບິ່ງເຄື່ອງຢູ່ນີ້ຈະຄ່ອນຂ້າງຖືກເນາະ ມີແຕ່ 15,000 ຕົວໜຶ່ງ ຕົວໜຶ່ງ. ຮ້ານຕົວນີ້ແມ່ນທຸກຢ່າງ 15,000 ຕົວນີ້ເທົ່າໃດ? 35 ບໍ? ສຳລັບຢູ່ແຄມຂອງ ຢູ່ສວນແຄມຂອງຕົວນີ້ນະ. ຄົນລາວ ເປັນຜູ້ຊາຍ ນີ້ຮ້ານຂາຍເຄື່ອງຜູ້ຊາຍ. ອັນນີ້ກໍຄືການຂາຍໂສ້ງນັກຮຽນບໍເນາະ ໂສ້ງນັກຮຽນແບບນີ້ ໂສ້ງນັກຮຽນຂອງຄົນລາວ ສ່ວນຫຼາຍເຊິ່ງໜຶ່ງ 35,000. ຮ້ານຂາຍເຄື່ອງສຳອາງ ເປັນຕະຫຼາດກາງຄືນເນາະ ຕົວນີ້ເນາະ ແມ່ນເນາະ. ຕົວນີ້ເປັນຕະຫຼາດກາງຄືນ ເພາະວ່າເພິ່ນເປີດແຕ່ສະເພາະ 5 ໂມງເນາະ ເປີດແຕ່ສະເພາະ 5 ໂມງ 5 ໂມງແລງນີ້ແຫຼະ ຮອດເທົ່າໃດ? ຮອດ 10 ໂມງກາງຄືນ ຫຼື 11 ໂມງ ເພິ່ນໃຫ້ປິດ. ເພິ່ນຈະບໍ່ເຮັດເປີດຕະຫຼອດ 24 ຊົ່ວໂມງ ເພິ່ນເຮັດຈັ່ງຊັ້ນ. ຮ້ານຂາຍນ້ຳຫອມຕົວນີ້ ຂາຍກະເປົາ ທຸກຢ່າງຂາຍຢູ່ນີ້ ຄົນເຕັມ. ຢູ່ນີ້ເພິ່ນຈະເຮັດແບ່ງເປັນສອງໂຊນເນາະ ໂຊນໜຶ່ງແມ່ນທາງນັ້ນ ໂຊນໜຶ່ງແມ່ນທາງນີ້ ຕາມທີ່ເຮົາຈະເດີນທາງໃດກໍໄດ້. ອັນນີ້ທຸກຢ່າງ 25. ອັນນີ້ມັນເພິ່ນຈະບໍ່ເຮັດເປັນລັອກຕົວນີ້ເນາະ ເພິ່ນເຮັດເປັນລັອກແລ້ວບໍ່ເຮັດເປັນເຮືອນແບບທາງລຸ່ມນັ້ນ. ຕົວທາງລຸ່ມມັນເພິ່ນເຮັດ ເພິ່ນສ້າງເປັນເຮືອນພ້ອມແລ້ວໃຫ້ເຮົາໄປເຊົ່າເຮືອນ ໃຫ້ພໍ່ຄ້າແມ່ຄ້າໄປເຊົ່າ. ແຕ່ຕອນນີ້ເພິ່ນເຮັດເປັນເທົ່າໃດ ເຮັດລັອກໃຜລັອກມັນ ເຊົ່າເປັນລັອກຕິ. ຄົນຫຼາຍ ຄົນມາເບິ່ງມາຊົມຫຼາຍ. ຂາຍໂຟມປອມກໍມີ. ນີ້ ປະມານ 3-4 ໂມງນີ້ ພໍ່ຄ້າແມ່ຄ້າຈະມາຕັ້ງເຕັນ ຕັ້ງເຕັນແລ້ວກະຂາຍຕາມລັອກໃຜລັອກມັນທີ່ເຄີຍໄລ່ເຊົ່າເອົາໄວ້. ປະມານ 9 ໂມງ ຫຼື 10 ໂມງເນາະ ເຕັນພວກນີ້ ພໍ່ຄ້າແມ່ຄ້າຈະຮື້ໄປເຮືອນ ໄປເຮືອນມັນ. ເພິ່ນຈະບໍ່ຂາຍຕະຫຼອດ 24 ຊົ່ວໂມງຢູ່ນີ້ ເພິ່ນຂາຍແບບເປັນໂມງເວລາ ຂາຍແຕ່ສະເພາະກາງຄືນນັ້ນນະ. ເພິ່ນກໍຂາຍສະເພາະກາງຄືນຈັ່ງຊີ້ແຫຼະ ຄັນມື້ໃດຝົນຕົກເພິ່ນກໍບໍ່ຂາຍ. ມື້ໃດຝົນຕົກແມ່ນພໍ່ຄ້າແມ່ຄ້າທີ່ນີ້ບໍ່ມັກເດັດຂາດ ເພາະວ່າຝົນຕົກບໍ່ມີຄົນມາຍ່າງຫຼິ້ນ ເພິ່ນກໍບໍ່ໄດ້ຂາຍເຄື່ອງເນາະ ເວລາຝົນຕົກ. ເບິ່ງມື້ນີ້ຄືກັບຝົນຕົກ ຄືຝົນຕົກນີ້ ແຕ່ວ່າຄົນຍັງມາຫຼາຍຄືກັນ. ຄົນຫຼາຍຢູ່ ຄົນເຕັມຕະຫຼອດທາງເລີຍ. ບາງມື້ນີ້ເຕັມຈົນວ່າແອອັດເລີຍແຫຼະ ແຕ່ຕອນນີ້ໜ້າກໍຈະເປັນຈັ່ງຊັ້ນ. ແຕ່ຕອນນີ້ມັນຍັງເຊົ້າເນາະ ຫາປະມານ 6 ໂມງ ມັນປະມານ 7 ໂມງ 8 ໂມງຂຶ້ນເມືອ ຄົນຈະຫຼາຍແຖວນີ້. ພວກຄົນພິການມາຂໍທານຕົວນີ້. ເອົາເຄື່ອງ ເສື້ອ 15,000 ໂສ້ງ 10,000 ເຄື່ອງກິລາ ຂະໜາດເປັນຊຸດ 25,000 ກີບ. ນີ້ແມ່ນພາບບັນຍາກາດເນາະ ຂອງໂຕທີ່ຢູ່ຝ່າຍຝັ່ງຂວາຂອງເສັ້ນທາງ ເຂົາຂາຍເຄື່ອງຈັ່ງຊີ້ເດ້. ອັນນີ້ພວກຂໍທານ ພວກອັນນັ້ນເນາະ ພວກຂໍທານເພິ່ນ ພາບບັນຍາກາດແຕ່ລະເຕັນ ແຕ່ລະເຕັນ ມີທັງຂາຍໂທລະສັບ ຂາຍເຄື່ອງສຳອາງ ຂາຍໂສ້ງເສື້ອ ໂສ້ງເສື້ອແຖວນີ້ຄ່ອນຂ້າງຈະຖືກ. ຂດໄປທາງນອກ. ສຳລັບໃຜທີ່ຍັງບໍ່ເຄີຍໄດ້ມາຈັກເທື່ອແມ່ນເບິ່ງເນາະ ໂຕນີ້ແມ່ນພາບບັນຍາກາດໂດຍລວມເລີຍ. ມາກໍເປັນຈັ່ງຊີ້ແຫຼະ ໃຜມາກໍເປັນຈັ່ງຊີ້ ແຕ່ລະມື້ກໍເປັນຈັ່ງຊີ້ແຫຼະເນາະ. ອັນນີ້ຮ້ານກາເຟດາວ ໂຕນີ້ເປັນຈັ່ງໃດເພິ່ນມາເຊົ່າ ມີທຸກຢ່າງນະ ຢູ່ແຖວແຄມຂອງນະພີ່ນ້ອງ ຂາຍເກີບ ຂາຍທຸກສິ່ງທຸກຢ່າງ ນີ້ ຂາຍນ້ຳປັ່ນ ຂາຍໄກ່ທອດ ຂາຍຫຍັງ ໂຕນີ້ ຂາຍຖົງເສື້ອ 15,000 ກີບ. ຄົນມາທ່ຽວກໍຫຼາຍອີກ. ທາງນີ້ແມ່ນຮ້ານໂທລະສັບ ຕິດກັນແຕກ 10,000 ກີບ ໂຕນີ້ ສຳລັບໂທລະສັບ ໃຜແຕກກໍມາຕິດໄດ້ເນາະ. ພາບບັນຍາກາດໂດຍລວມຂອງນະຄອນຫຼວງວຽງຈັນ ພາບບັນຍາກາດຮ້ານຄ້າເນາະ. ນີ້ ທາງນີ້ມັນສ່ວນຫຼາຍຈະເປັນຮ້ານໂທລະສັບ ແຖວນີ້ ແຖວລຸ່ມເນາະ ໂຊນລຸ່ມໆ ຈະເປັນຮ້ານໂທລະສັບແຖວນີ້ ຮ້ານຂາຍໂທລະສັບ ຕິດເຄສ ຕິດຈໍ ສາຍຊາກ ອີ່ຫຍັງເກືອບຄົບ. ຖັດລົງມາກໍເປັນຮ້ານແບບຂາຍເກີບ ຖັດລົງມາຈະເປັນຮ້ານຂາຍເກີບຫຼາຍກວ່າ. ທາງນີ້ເປັນຮ້ານຂາຍເກີບ ສ່ວນຫຼາຍຈະເປັນຮ້ານຂາຍເກີບ ຖັດລົງມາຢູ່ລຸ່ມສຸດ ນີ້ ຮ້ານຂາຍເກີບ ເກີບຖືກອີກເດ້ ຖືກສຸດໜ້າຈະເປັນຄູ່ໜຶ່ງ 7,000 ກີບ ເພາະວ່າເຂົາຂາຍສອງຄູ່ 15,000 ເຂົາຂາຍສອງຄູ່ 15,000 ກີບ ສະເລ່ຍໄປຄູ່ໜຶ່ງ 7,500 ກີບ ຖືກບໍ່? ຖືກເກີບ ແຕ່ກໍໃສ່ປະມານ 2-3 ມື້ກໍຂາດ. ສຸດແລ້ວພີ່ນ້ອງ ເວລາໂຊນຂາຍເຄື່ອງເນາະ ອັນນີ້ແມ່ນໂຊນຍ່າງຫຼິ້ນ ໂຊນທີ່ເຂົາຫຼິ້ນຊື່ໆ ໂຊນນີ້ນະ ເບິ່ງຜູ້ບ່າວຜູ້ສາວເພິ່ນມາຍ່າງ ມາພັກຜ່ອນເນາະ ຕອນຫົວຄ່ຳຈັ່ງຊີ້ມາພັກຜ່ອນ ເຂົາມາຍ່າງຫຼິ້ນພັກຜ່ອນ ເວລາເມື່ອຍວຽກເມື່ອຍງານມາກໍມາຍ່າງພັກຜ່ອນຫຼິ້ນອອກກຳລັງກາຍ. ນີ້ພີ່ນ້ອງ ຫຼັງຈາກທີ່ເພິ່ນປິດເສັ້ນທາງແລ້ວ ຄົນຈະມາແລ່ນເນາະ ຄົນຈະມາແລ່ນອອກກຳລັງກາຍ ບາງຄົນກໍຍ່າງ ບາງຄົນກໍແລ່ນ ບາງຄົນກໍຂີ່ລົດຖີບພຸ້ນ ແບບຄວາມໃນເສັ້ນທາງນີ້ໂຄດຄັກເລີຍ ທັງແລ່ນ ທັງຂີ່ລົດຖີບ ທັງຍ່າງ ເສັ້ນທາງດຽວນີ້ເດ້ ຕຳກັນໄປຢູ່ນີ້ເດ້ ເພາະມັນບໍ່ມີເສັ້ນທາງເດ້ເນາະ ມີແຕ່ທາງດຽວນີ້ເດ້. ຕອນກາງເວັນຍັງບໍ່ທັນໄດ້ປິດໃຫ້ລົດແລ່ນ ເມື່ອປິດແລ້ວໃຫ້ຄົນອອກກຳລັງກາຍ ທັງແລ່ນ ທັງຍ່າງ ທັງຂີ່ລົດຖີບ ເຮັດທຸກສິ່ງທຸກຢ່າງ. ເສັ້ນທາງໂຕນີ້ໂຄດຄຸ້ມເລີຍ ເສັ້ນທາງໂຕນີ້ນະ ສ້າງຂຶ້ນມາໂຄດຄຸ້ມເລີຍ ແບບສ້າງຂຶ້ນມາຄຸ້ມສຸດໆ ໃຫ້ລົດແລ່ນແດ່ ໃຫ້ຄົນອອກກຳລັງກາຍແດ່ ທັງຂີ່ລົດຖີບ ທັງແລ່ນຢູ່ຕາມເສັ້ນທາງນີ້ ຄົບເສັ້ນທາງດຽວນີ້ ຄັກເນາະ ໃຊ້ເສັ້ນທາງໃຫ້ມັນຄຸ້ມ. ແລະນີ້ພີ່ນ້ອງ ຮອດ 6 ໂມງຂຶ້ນເມືອ ເພິ່ນຈະມີກິດຈະກຳແບບ ເປັນກິດຈະກຳແບບເຕັ້ນເນາະ ພານັກທ່ອງທ່ຽວ ຫຼືວ່າພາຄົນລາວນີ້ເຕັ້ນເນາະ ກໍຕາມໃຈ ໃຜຊິເຂົ້າເຕັ້ນນຳເຂົາກໍເຕັ້ນ ເຕັ້ນອອກກຳລັງກາຍຊື່ໆເນາະ ແລ້ວກໍບໍລິຈາກໃຫ້ເພິ່ນ ໃຫ້ເພິ່ນຜູ້ໜຶ່ງ 2,000 3,000 ແບບຄ່າເພິ່ນສອນເຕັ້ນເຮົາເນາະ. ໂຕນີ້ແມ່ນເພິ່ນເຕັ້ນ ຢູ່ສວນເຈົ້ານີ້ຈະມີຢູ່ປະມານສາມບ່ອນ ເພິ່ນພາເຕັ້ນຈັ່ງຊີ້ເນາະ ຈະມີຢູ່ປະມານສາມບ່ອນ. ໜຶ່ງ ສອງ ສາມ ແລ້ວ ອີກຫ້າຄັ້ງ ໜຶ່ງ ສອງ ສາມ ແລ້ວ ເດີ ເດີ ໄປ ໄດ້ເລີຍ.